ອັນນີ້ໜໍ່ລາວ ນີ້ ບາດ ໜໍ່ລາວເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ເຮົາກະພາລູກເມຍເຂົ້າປ່າ ຖາງປ່າເຮັດໄຮ່ຄືເກົ່າ ເພາະວ່າໄຮ່ຂອງເຮົາຍັງບໍ່ທັນແລ້ວເນາະ ເພາະວ່າອີກ 5-6 ມື້ທຸກຄົນເອີຍ ຈັ່ງວ່າຄ່ອຍແລ້ວ. ນີ້ກໍໄປກັບລູກກັບເມຍຄືເກົ່າ. ສະບາຍດີ ສະບາຍດີ. ໄປ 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 ເດີນທາງ. ມື້ນີ້ເຮົາໄປຊ້າແດ່ ຕອນນີ້ 8 ໂມງແລ້ວ ເພາະວ່າ 3 ຊົ່ວໂມງເຮົາຍ່າງ ຈັ່ງຄ່ອຍຮອດໄຮ່. ສູ້ໆ ລູກ ໃກ້ຈະຮອດໄຮ່ແລ້ວ. ນີ້ພໍ່ແມ່ພີ່ນ້ອງເອີຍ ຮອດໄຮ່ແລ້ວ ໄຮ່ທີ່ເຮົາຖາງ. ເຮົາມາຕອນເຊົ້າມື້ນີ້ກະຍັງບໍ່ທັນເຫັນພູຜາ ເມກໝອກຍັງອຸ້ມພູຢູ່ນີ້ ຕາເວັນກຳລັງອອກມາ. ນີ້ພໍ່ແມ່ພີ່ນ້ອງເອີຍ ຮອດໄຮ່ແລ້ວ ໄຮ່ທີ່ເຮົາຖາງ. ເຮົາມາຕອນເຊົ້າມື້ນີ້ກະຍັງບໍ່ທັນເຫັນພູຜາ ເມກໝອກຍັງອຸ້ມພູຢູ່ນີ້ ຕາເວັນກຳລັງອອກມາ. ໄຮ່ເຮົາຖາງປີນີ້ເຮົາກະບໍ່ໄດ້ຍ້າຍພື້ນທີ່ແລ້ວ ບ່ອນນີ້ຄ່ອນຂ້າງພຽງ ແລ້ວກະສະດວກແດ່. ບ່ອນເຮົາຖາງນີ້ ຄັນວ່າແຮ່ງມີນ້ຳນີ້ແຮ່ງສະດວກ ເພາະວ່າບ່ອນມີບໍ່ນ້ຳຫັ້ນໄກເຕີບ. ຖ້າວ່າເຮົາມີເງິນເຮົາຊື້ທໍ່ນີ້ໄດ້ປະມານ ສ່ຳວ່າ 2,000 ເມັດ ຮອດ 2,000 ເມັດ ກໍຄືຄັນວ່າເຮົາຊື້ທໍ່ໄດ້ປະມານ ທໍ່ໃຫຍ່ນີ້ກໍໄດ້ປະມານ 20 ລ້ານນີ້ແຫຼະ ເພາະວ່າຢູ່ບ້ານເຮົາເຂົາຂາຍອັນ 100 ເມັດຕໍ່ລ້ານໜຶ່ງ ແພງ. ສະຖານທີ່ເຮົາຖາງນີ້ກໍສະດວກ ຄັນວ່າເຮົາຕັ້ງພື້ນທີ່ ຖ້າວ່າເຮົາມີງົບປະມານ ແບບວ່າເຮັດຟາມໄກ່ຟາມໝູບໍ ຕົວຢ່າງລ້ຽງເປັດລ້ຽງໄກ່ ປູກຜັກອີ່ຫຍັງຕ່າງໆ ຜ່ອນຄາຍສະດວກຢູ່. ແຕ່ເຮົາບໍ່ມີງົບ ພໍ່ແມ່ພີ່ນ້ອງເອີຍ ງົບການລົງທຶນນີ້ ຄັນວ່າຄືຄອບຄົວອື່ນນີ້ເຂົາມີເງິນ ຄັນຢູ່ກັບເຂດນີ້ໜ້າສະດວກຢູ່ ພຽງ ນີ້ຂຸດນາກໍໄດ້ ນີ້ພຽງເບິດ ພໍ່ແມ່ພີ່ນ້ອງເອີຍ. ໂອ້ ເປັນເຮັກຕາເລີຍ ໝ່ອງນີ້ພຽງ ຢູ່ບ້ານເຮົາມີແຕ່ຈຸດດຽວນີ້ແຫຼະ ບ່ອນພຽງ ບ່ອນເຮົາຖາງນີ້ແຫຼະ ແຕ່ເຮົາບໍ່ມີງົບປະມານ ຄັນວ່າມີເຮົາກໍຊິລົງທຶນ ລົງທຶນນັ້ນຊື້ທໍ່ ເອົານ້ຳມາ ນ້ຳມາຮອດທີ່ນີ້ແລ້ວກະຊິຕັ້ງໃຈແບບວ່າຊິຂຸດເປັນນາເລີຍ ເພື່ອວ່າສະດວກສະໄໝລູກຂອງເຮົາ ແລ້ວກະປູກຝັງ ບໍ່ວ່າຕົ້ນໄມ້ກິນໝາກ ຫຼືວ່າລ້ຽງເປັດລ້ຽງໄກ່ ຈະເຮັດເປັນຟາມໄກ່ບໍ ໜອງປາບໍ ບ່ອນນີ້ສະດວກ ແຕ່ເຮົາບໍ່ມີປັນຍາເອົາ ພໍ່ແມ່ພີ່ນ້ອງເອີຍ ບໍ່ມີປັນຍາເອົາອັນນ້ຳຫັ້ນນະ. ເພາະວ່າບ່ອນປ່າທີ່ເຮົາຖາງນີ້ໄປຫາຮອດຫ້ວຍກະປະມານ 2,000 ເມັດນີ້ແຫຼະ 2 ກິໂລ ພາສາໄທເອີ້ນເນາະ ພາສາລາວເຮົາເອີ້ນກະຄື 2,000 ເມັດເນາະ ແຕ່ 2,000 ເມັດນະຫັ້ນກະເຮົາໃຊ້ງົບປະມານ ປະມານຢູ່ 20 ລ້ານ ຄັນວ່າຊື້ທໍ່ໃຫຍ່ສ່ຳໜ້າແຂ້ງນີ້ແຫຼະ. ນີ້ ໄດ້ຍິນສຽງແລ້ວ ສຽງຫ້ວຍ ແຕ່ວ່າມັນຂຶ້ນຄ່ອຍ. ຄັນເຮົາໄປເອົາຢູ່ຕີນພູພຸ້ນ ນ້ຳກໍສາມາດລົງໄດ້ ໄປເອົາຈາກລຸ່ມພຸ້ນບໍ່ໄດ້ ພຸ້ນຢູ່ເທິງພຸ້ນແຫຼະ ນີ້ ເພາະວ່ານ້ຳຫ້ວຍຫັ້ນຫຼາຍເຕີບ ປະມານ ກະຫຼາຍພໍສົມຄວນ ຄັນວ່າໄປເອົາໄດ້ກະສ່ຳວ່າກົກຂານີ້ແຫຼະ ນ້ຳຫັ້ນນະ ນີ້ຢູ່ລຸ່ມພຸ້ນແຫຼະ. ຄັນເຮົາໄປເອົາພຸ້ນ ຢູ່ຕີນພູພຸ້ນແຫຼະ ປະມານ 2 ຫຼັກ ຈຶ່ງວ່າລົງມານີ້ ເພາະວ່າມັນເປັນຫຼຸບຫຼາຍ ແລ້ວກະເປັນອັນນັ້ນ ເປັນຮ່ອງເລິກຫັ້ນນະ ບ່ອນນ້ຳໄຫຼ. ໂອ້ ພື້ນທີ່ເຮົາຖາງພຽງຢູ່ ພໍ່ແມ່ພີ່ນ້ອງເອີຍ ໄດ້ປະມານ 2 ເຮັກຕາ ໝ່ອງພຽງໝ່ອງນີ້. ໄດ້ແຕ່ຄິດຢູ່ໃນໃຈ ພໍ່ແມ່ພີ່ນ້ອງເອີຍ ເງິນທີ່ເຮົາເຮັດຢູທູບກະເດືອນໜຶ່ງ ບາງເທື່ອ 2 ເດືອນເຮົາກໍໄດ້ 2 ລ້ານ ເພາະວ່າເຮົາໄດ້ ເພາະວ່າຍອດວິວມັນບໍ່ຂຶ້ນ ເຮົາໄດ້ເດືອນໜຶ່ງກະ 50 ດອນ 2 ເດືອນໄດ້ 100 ຫຼຽນ ພໍດີຕົກເປັນເງິນລາວເຮົາກະໄດ້ຢູ່ 2 ລ້ານ 2 ເດືອນ ກໍສ່ຳວ່າຊື້ຜົງຊູລົດກັບເກືອມັນກໍເບິດ ແຕ່ລະເດືອນ. ຄິດວ່າເຮົາໄດ້ຫຼາຍ ເຮົາກໍສາມາດແຫ່ເງິນຄຳໄວ້ ແລ້ວກໍສາມາດ ສະໄໝລູກເຮົາສອງຄົນ ບາງເທື່ອກໍອະນາຄົດເຂົາ ເຮົາກໍສາມາດປູກຕົ້ນໄມ້ທີ່ເປັນມູນມໍລະດົກ ເພື່ອໃຫ້ລູກເຮົາສອງຄົນມີກິນມີຢູ່. ເຮົາກໍຢາກຄິດຢູ່ໃນໃຈ ຢາກພັດທະນາຕົນເອງຫັ້ນນະ ຢາກເຮັດຟາມໄກ່ບໍ ລົກຄອກໝູບໍ ລ້ຽງເປັດບໍ ປູກຜັກຫຍັງຕ່າງໆ ຢາກຂຸດນາບໍ ແຕ່ເຮົາບໍ່ມີງົບປະມານ. ຖ້າວ່າມີຄົນແບບສະໜັບສະໜູນ ເຮົາກໍສາມາດເຮັດໄດ້ ແຕ່ວ່າການລົງທຶນ ເພາະວ່າຢູ່ນີ້ກໍບໍ່ມີເສັ້ນທາງການລົງທຶນ ຄັນວ່າມີແບບທໍ່ຫຍັງກໍຕ້ອງໄດ້ຈ້າງຄົນໝູ່ບ້ານ ຫຼືວ່າຄົນໃນຊາວບ້ານແບກທໍ່ຂຶ້ນໄປ ແລ້ວກໍມີອຸປະກອນຫຍັງຕ່າງໆ ກໍຕ້ອງໄດ້ຈ້າງເຂົາຈຶ່ງມາເຮັດໄດ້. ຜູ້ດຽວນີ້ ເຖິງວ່າມີທຶນກໍເຮົາບໍ່ສາມາດຖືໄດ້ ເພາະວ່າຈາກບ້ານໄປຫາສະຖານທີ່ນີ້ກໍໄກເຕີບ ພໍ່ແມ່ພີ່ນ້ອງເອີຍ 3 ຫຼັກ ບໍ່ໄດ້ຕົວະ ພໍ່ແມ່ພີ່ນ້ອງ ຈາກບ້ານໄປຫານີ້ ເຮົາຍ່າງສຸດໄວ ກໍຄື 3 ຊົ່ວໂມງ ເຮົາອອກ 6 ໂມງ ອັນນີ້ກໍມາຮອດ ອັນນີ້ກໍ 9 ໂມງແລ້ວ. ຄັນວ່າຄືຄົນຢູ່ ເຄີຍຢູ່ໃນເມືອງນີ້ ໜ້າອັນຈະຍ່າງບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ກຳລັງໄປສູ່ງານ ພໍ່ແມ່ພີ່ນ້ອງເອີຍ. ນີ້ ຊິເລີ່ມທາງແຕ່ນີ້ຂຶ້ນໄປນີ້ແຫຼະ. ນີ້ ທາງຂຶ້ນເທິງເລີຍ. ເຮົາທາງມື້ນີ້ກໍຄືແຕ່ນີ້ຂຶ້ນເທິງ. ຄ່ອຍທາງລູກ ເບິ່ງຕີນເບິ່ງມືເດີ. ທາງຕອນເຊົ້ານີ້ຂີ້ແນ່ ພໍ່ແມ່ພີ່ນ້ອງເອີຍ. ຄັນວ່າຮອດຕອນຊິທ່ຽງໆ 1-2 ໂມງນີ້ ແບບເວລາເຮົາຖາງປ່ານີ້ມັນເປັນຂີ້ຝຸ່ນ ເປັນໄງ ເຮັດໃຫ້ເຮົາເປັນຫວັດເປັນໄອ ພໍ່ແມ່ພີ່ນ້ອງເອີຍ. ຄືມື້ວານນີ້ເຮົາກະປວດຮາກສອງສາມເທື່ອ ເປັນໄອຕະຫຼອດ ແບບວ່າແດດແຮງ ແລ້ວກະມັນເປັນຂີ້ຝຸ່ນ ແລ້ວກະມັນໄງ. ຕອນນີ້ພໍດີທ່ຽງ ພໍ່ແມ່ພີ່ນ້ອງເອີຍ ຊິໄປຫາອັນໜໍ່ແຄມກັບໜໍ່ເລົາ. ຈັ່ງໃດກໍໄປຕິດຕາມເບິ່ງວ່າຈັ່ງໃດ ອັນໜໍ່ແຄມກັບໜໍ່ເລົາຊິເຮັດແກງ ອັນຊີ້ນໝູ ໂຕເຮົາມາຈາກບ້ານ. ນີ້ແຫຼະ ອ້ອມແອ້ມຫາທາງເມື່ອກີ້ ຮົກເປັນຮົກ ພໍ່ແມ່ພີ່ນ້ອງເອີຍ ຮົກຂະໜາດເລີຍ. ນີ້ ພໍດີແດດແຮງ ນີ້ ເຮົາທາງມາໄດ້ກໍຄື 5-6 ມື້ແລ້ວ. ລູກກໍໄປຕັດແຄມ ໜໍ່ໂຕນີ້ແຫຼະ ເຮົາຈະຫັກເອົາ ຫຼືວ່າຊິແມ່ນໜໍ່ເລົາບໍ່ ເຂົາເອີ້ນ ເຮົາກໍບໍ່ຮູ້ນະ. ໜໍ່ແຄມ ລອງເອົາໜໍ່ແຄມມາຕົ້ມໃສ່ກະດູກໝູ ແຊບຢູ່ບໍ່? ບໍ່ເຄີຍກິນ. ນີ້ເຮົາມາປອກເອົາ. ນີ້ຈະແມ່ນໜໍ່ແຄມ ລອງເອົາເບິ່ງ. ໜໍ່ແຄມ. ນີ້ ໜໍ່ແຄມ ໜໍ່ແຄມກັບໜໍ່ເລົາ ເຂົາເອົາປົນກັນ ເອົາໜໍ່ຫຼາຍ ເອົາເມືອເລີຍ. ນີ້ຈະແມ່ນຄືວ່າ ຄືຊິແມ່ນນີ້ແຫຼະ ໜໍ່ເລົາ ນີ້ໜໍ່ແຄມ. ອອກກາບມັນອອກ. ຄັ້ງແລກໃນຊີວິດກິນໜໍ່ແຄມກັບໜໍ່ເລົາ ລອງເບິ່ງ ຈັກມັນຊິແຊບຫຼືບໍ່ແຊບ. ລອງຕົ້ມເບິ່ງ. ຢອກຕໍ່ຢາງ່າຍ. ແວວໄຫຼດຶກກະໄວ້ໄຕ. ອັນນີ້ໜໍ່ເລົາ. ເອົາຕົວອ່ອນ. ນີ້ໜໍ່ແຄມກັບໜໍ່ເລົາ ພໍດີເຕັມຖ້ວຍ. ກຽມແກງແລ້ວບັດນີ້. ນະ ເຮົາຈະຕົ້ມເອົາກັບກະດູກໝູ ເຮົາຂົ້ວໄວ້. ຄັນເຮົາບໍ່ຂົ້ວໄວ້ນີ້ມັນເນົ່າ ເຮົາບໍ່ມີຕູ້ເຢັນ. ນະ ພໍດີແລ້ວ. ຮົາສັບແລ້ວ ແລ້ວກໍເຮົາລ້າງເອົາ. ກຽມຕົ້ມບາດນີ້. ແລະ ພໍດີ. ນ້ຳໂຄດແຮງ. ເຮົາໃສ່ຊີ້ນໝູກ່ອນ. ຖ້າຊີ້ນໝູເປື່ອຍຈັ່ງຄ່ອຍໃສ່ໜໍ່ໄມ້ເລົາ ແລ້ວກະໜໍ່ໄມ້ແຄມ. ໂອ້ ເຮົາຕົ້ມດົນແລ້ວຊີ້ນໝູ ຈະໃສ່ໜໍ່ໄມ້ເລົາ. ໂອ້ ແຊບຢູ່ບໍ່ນໍ? ໃສ່ໝາກພິກເລີຍ. ເຜັດ ບາດນີ້ເຮົາກິນບໍ່ໄດ້ແລ້ວ. ເກືອເຮົາໃສ່ນຳຫຼັງ ປະເຮົາຕົ້ມມັນເປື່ອຍກ່ອນ. ໂອ້ ຄັກໆໆໆ ພີ່ນ້ອງເອີຍ ມັນເປື່ອຍໄວ. ຜົງຊູລົດເຮົາ ແຊບກັນບໍ່ ໜໍ່ໄມ້ເລົາ. ປະອີກປະມານ 30 ນາທີ ຊອຍເຄື່ອງຫອມ. ບາດເຮົາປົງ ເຮົາຈຶ່ງໃສ່ເຄື່ອງຫອມນີ້ ຊອຍໄວ້. ຊອຍໃສ່ແກງເປັນຕອນເປັນຕອນ. ໂອ້ໂຫ ສຸກຮຽບຮ້ອຍ. ໃສ່ເຄື່ອງຫອມລົງໄປ. ກະດູກໝູກໍເປື່ອຍແລ້ວນີ້. ສຸກຮຽບຮ້ອຍ. ໂອ້ ບາດນີ້ ໂອ້ ນີ້ພໍ່ແມ່ພີ່ນ້ອງ ໂອ້ ໜ້າຈະແຊບຢູ່. ຕົ້ມກະດູກໝູ ໃສ່ໜໍ່ໄມ້ເລົາ ໜໍ່ໄມ້ແຄມ ໜໍ່ເລົາໜໍ່ແຄມ ພີ່ນ້ອງເອີຍ ນີ້. ໂອ້ ກະດູກເປື່ອຍໆ ໂອ້ ຫອມກຸຍເລີຍ. ເອົາຕັກໃສ່. ໂອ້ ຄັກໆໆ ພີ່ນ້ອງເອີຍ. ນີ້ ເທນ້ຳກ່ອນ. ຢູ່ຍອກ ນີ້ພໍ່ແມ່ພີ່ນ້ອງ ອາຫານເຂົ້າເຮົາ ເຂົ້າປົນມັນຄືເກົ່າ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າທ່ຽງນີ້ແຫຼະ. ມາ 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 ທຸກຄົນມາ ກິນແກງໜໍ່ໄມ້ ຕົ້ມໃສ່ຊີ້ນໝູ. ນີ້ແມ່ນໜໍ່ໄມ້ເລົານີ້ ອັນນີ້ແມ່ນໜໍ່ໄມ້ເລົານີ້ແຫຼະ. ໜໍ່ໄມ້ເລົາ ໜໍ່ໄມ້ແຄມ. ຫວານສົ້ມໆ. ອໍ ແຊບ ແຊບ. ແຊບຢູ່ບໍ່ລູກ? ແຊບ. ຕົ້ມກະດູກໝູເປື່ອຍໆ. ໂອເຄ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາເນາະ ສຳລັບຕອນນີ້ເຮົາກໍຊິກັບບ້ານ. ຕອນນີ້ກໍຄື 3 ໂມງ ຫຼືວ່າ 2 ໂມງ ຫຼັງຈາກກິນເຂົ້າແລ້ວ. ມື້ນີ້ກໍກິນເຂົ້າສວຍເນາະ ເພາະວ່າເຮົາຍ່າງກັບເມືອບ້ານກໍໄກເຕີບ. ຕ້ອງຂໍຂອບຂອບໃຈເດີ ພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນ ພໍ່ແມ່ພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າບໍ່ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເນາະ. ຂໍຂອບໃຈ.